ສະບາຍດີເນາະທຸກຄົນ. ສຳລັບຄລິບນີ້ເຮົາຈະມາອັບເດດກ່ຽວກັບສວນໝາກໂມເຮົາຕໍ່ເນາະ. ເຊິ່ງວ່າສວນໝາກໂມເຮົາອາດຈະເປັນສວນໝາກໂມຍາມແລ້ງເນາະ ປີນີ້ເຮົາກໍເລີຍມາອັດຄລິບໃຫ້ແຕ່ລະຄົນເບິ່ງ. ສຳລັບວິດີໂອນີ້ເຮົາຈະມາເນັ້ນກ່ຽວກັບການໃຊ້ຕົວລະບົບສາຍນ້ຳຢົດເນາະທຸກຄົນເນາະ. ສາຍນ້ຳຢົດໃນການຫົດໝາກໂມເຮົານະ. ປີນີ້ເຮົາຈະບໍ່ໄດ້ແລ່ນຮ່ອງ ແລ້ວກໍດູດນ້ຳໃສ່ຮ່ອງອີກ ຄືທີ່ຜ່ານມາແລ້ວເນາະ. ເຊິ່ງວ່າເຮົາຈະມາໃຊ້ຕົວລະບົບສາຍນ້ຳຢົດແບບນີ້ແທນເນາະ. ເຊິ່ງວ່າມັນມີຂໍ້ດີເນາະທຸກຄົນເນາະ ຄືມັນມີຂໍ້ດີຢູ່ບ່ອນວ່າ ເຮົາຈະໃຊ້ລະບົບຕົວນີ້ ແລ້ວເຮົາຈະໃຊ້ນ້ຳຄ່ອນຂ້າງໜ້ອຍ ໜ້ອຍກວ່າທີ່ເຮົາແລ່ນຮ່ອງເຄິ່ງກາງແລ້ວເຮົາວິດໃສ່. ແລະຂໍ້ດີທີສອງຄືເຮົາຈະບໍ່ເມື່ອຍໃນການຫົດເນາະທຸກຄົນເນາະ. ມີແຕ່ຕິດຈັກ ແລ້ວກະໃຫ້ນ້ຳແລ່ນໄປຕາມນີ້ ແລ້ວກະຢົດລົງບ່ອນລະໜ້ອຍ ບ່ອນລະໜ້ອຍ ເຫັນບໍ່? ທໍ່ມັນຈະເປັນແບບນີ້ເນາະ. ເຊິ່ງວ່າເຂົາເຈົ້າຈະເຈາະໃຫ້ມັນຢົດຢູ່ແຕ່ລະບ່ອນ ແຕ່ລະບ່ອນນີ້ເນາະ. ເຊິ່ງວ່າເຮົາຈະໝາຍໄວ້ ແລ້ວກະເຮົາກະປູກໝາກໂມໃສ່ຕາມຂຸມນີ້ເນາະ. ອັນນີ້ເຮົາມາເລາະເບິ່ງກັນເລີຍເນາະ. ສຳລັບປີນີ້ກະຫາກໍລົງສວນໄດ້ປະມານເດືອນໜຶ່ງເນາະທຸກຄົນເນາະ ສວນໝາກໂມຍາມແລ້ງເນາະ. ເຊິ່ງວ່າປີສອງປີຫຼັງນັ້ນເຮົາບໍ່ໄດ້ເຮັດເນາະ ສວນໝາກໂມຍາມແລ້ງ ເນື່ອງຈາກວ່າພື້ນທີ່ຫຍັງຕ່າງໆເຮົາບໍ່ເໝາະສົມ ແລ້ວກະມັນຫາພື້ນທີ່ບໍ່ໄດ້ແຫຼະ. ປີນີ້ເຮົາກໍເລີຍເຮັດ ແລ້ວກະເຮົາກໍມາທົດລອງໃຊ້ລະບົບສາຍນ້ຳຢົດຕົວນີ້ເຂົ້າມາຊ່ອຍເນາະ. ເຊິ່ງຂ້ອຍຄິດວ່າມັນເວີກເລີຍເດ້ ມັນໂອເຄເລີຍເນາະທຸກຄົນເນາະ ມັນບໍ່ເມື່ອຍຫົດນະ. ເວລາເຮົາໃສ່ປຸ໋ຍໃສ່ຫຍັງກໍສະບາຍສຳລັບຕົວນີ້ນະ. ດຽວເຮົາມາເລາະເບິ່ງຄ່າວໆກ່ອນເນາະ. ຄືເພິ່ນຈະເຮັດໃຫ້ຍ່າງຢູ່ເຄິ່ງກາງເນາະ ທາງຄົນຍ່າງເຄິ່ງກາງ ແລະສອງເບື້ອງກໍຈະມີສາຍນ້ຳຢົດອອກມາທັງສອງຊີ້ແບບນີ້. ເວລາເຮົາເປີດດູດນ້ຳມາແລ້ວ ມັນຈະມີເສັ້ນໜຶ່ງຢູ່ເຄິ່ງກາງເບື້ອງນັ້ນພຸ້ນເນາະ ແລ້ວເຮົາຈະປ່ອຍອອກເທື່ອລະສີ່ຫ້າຄູໄປຊີ້ນະ ຫົດ. ສວນນີ້ລາວໆປະມານ 4 ຫາ 5,000 ຂຸມແຫຼະເນາະ ແຕ່ວ່າເຮົາໃຊ້ເວລາໃນການຫົດຫັ້ນປະມານຈັກເຄິ່ງຊົ່ວໂມງ ຫຼືວ່າຫາຊົ່ວໂມງໜຶ່ງນີ້ແຫຼະໄປເນາະ ປະມານນັ້ນ. ຖືວ່າໂອເຄເນາະ ສຳລັບການ ເຮົາບໍ່ໄດ້ໃຊ້ຄົນຫົດເລີຍ ໃຊ້ລະບົບຕົວສາຍນ້ຳຢົດແທນ ແລ້ວມັນຈະງ່າຍເນາະທຸກຄົນເນາະ. ດຽວເຮົາມາເບິ່ງຕົວສະວິດບ່ອນເປີດສາຍນ້ຳ ແຕ່ວ່າມັນຈະມີຂໍ້ເສຍຢູ່ບ່ອນວ່າ ມັນກະໃຊ້ຕົ້ນທຶນຄ່ອນຂ້າງສູງເນາະ. ນີ້ ເຫັນບໍ່? ມັນຈະມີສະວິດຢູ່ບ່ອນນີ້ ເຫັນບໍ່? ເຮົາຈະເປີດນີ້ ປິດນີ້ ເວລາເຮົາຫົດ ເຮົາກໍເປີດປິດຕ່າງໆບ່ອນນີ້ ແລ້ວກະເວລາເຮົາດູດນ້ຳມາ ເຮົາກໍແລ່ນມາຕາມສາຍແມ່ນີ້ ສາຍໃຫຍ່ໆນີ້ເນາະ ແລ່ນມາເບື້ອງນີ້ ແລ້ວກະອອກໄປເບື້ອງພຸ້ນ. ແລ້ວກໍເຮົາປ່ອຍຫົດເທື່ອລະສີ່ຫ້າຄູເນາະ ເຊິ່ງວ່າສວນນີ້ກະລົງໄປປະມານ 1 ເດືອນລະ ປະມານ 1 ເດືອນລະ ມັນຍາວອອກປະມານ 1 ເມັດນີ້ແຫຼະ 90 ເຊັນຫາ 1 ເມັດນີ້ແຫຼະ ປະມານນີ້ ກໍຖືວ່າກຳລັງເລີ່ມຈໍດອກນະ ເຫັນບໍ່? ເລີ່ມຈໍດອກແລ້ວນະ. ຫຼັກການຄືເກົ່າເນາະ ສຳລັບເຮັດສວນໝາກໂມກໍຢ່າລືມເນາະ ເຟືອງໃນການປົກ ເພື່ອຄວາມຮັກສາຄວາມຊຸ່ມຊື່ນ ແລ້ວກະເພື່ອຮັກສາບໍ່ໃຫ້ຫຍ້າເກີດເນາະ ແບບນີ້ ເຟືອງເຮົາຕ້ອງມີຕະຫຼອດ. ດຽວເຮົາໄປເລາະເບິ່ງເບື້ອງນັ້ນເນາະ. ແຕ່ວ່າຕົວສາຍນ້ຳຢົດນີ້ນະ ເຮົາສາມາດໄປຊື້ນຳຮ້ານໄດ້ເນາະ ຮ້ານເຄື່ອງມືການກະເສດຫຍັງຕ່າງໆຫັ້ນໄດ້ ມີຫຼາຍເລີຍແຫຼະ ຢູ່ແຖວນະຄອນຫຼວງເຮົານີ້ແຫຼະ. ແລ້ວກະຮ້ານການກະເສດຕ່າງແຂວງກໍໜ້າຈະມີຕິເນາະ ລອງໄປຖາມເຂົາເຈົ້າເບິ່ງ ເພາະມັນຈະໃຊ້ໂຕສາຍໃຫຍ່ກັບສາຍນ້ອຍເນາະ ເຫັນບໍ່? ໂຕນີ້ສາຍນ້ອຍເນາະ ເຮົາຈະແລ່ນ ມັນຈະມີ ເຂົາເຈົ້າຈະມີບ່ອນໝາຍໄວ້ແບບນີ້ເນາະ. ນ້ຳມັນຈະຢົດອອກນີ້ ດຽວຖ້າເພິ່ນຫົດແລ້ວ ເຮົາຈະມາຣີວິວ ມາອັດຄລິບໃຫ້ເບິ່ງອີກເນາະ ວ່າມັນຢົດຫຼາຍໜ້ອຍສ່ຳໃດ. ຂ້ອຍຄິດວ່າມັນດີເດ້ ເພາະວ່າເຮົາບໍ່ເປືອງນ້ຳເຮົາເອງນະເນາະ ຄືເຮົາເຮັດສວນຫຼາຍເດ້ ມັນເປັນສອງສ່ວນ ເຮົາຈະໃສ່ສະໜ່ວຍນ້ອຍໆໜຶ່ງ ເຮົາກໍສາມາດລ້ອນນະ. ຂ້ອຍວ່າໃຊ້ລະບົບນີ້ເຂົ້າມາແທນ ມັນງ່າຍຂຶ້ນ ງ່າຍຂຶ້ນຫຼາຍເລີຍແຫຼະ. ເພາະວ່າໂອເຄເດ້ ສຳລັບຜູ້ໃດທີ່ມີພື້ນທີ່ທີ່ນ້ຳບໍ່ພຽງພໍຊີ້ນະເນາະ ເພາະວ່າມັນອາດຈະມີບັນຫາເລື່ອງນ້ຳບໍ່ພຽງພໍ ເຮົາກໍສາມາດໃຊ້ຕົວນີ້ມາແທນໄດ້. ເພາະວ່າຫຍັງ? ເພາະວ່າຕົວນີ້ມັນໃຊ້ລະບົບນ້ຳມາຢົດໃສ່ຂຸມເລີຍນະ ມັນຈະເຮັດໃຫ້ເຮົາໃຊ້ນ້ຳໜ້ອຍ ໃຊ້ນ້ຳໜ້ອຍ ສວນເຮົາກໍຈະບໍ່ເປືອງນ້ຳຫຼາຍນະ. ເພາະວ່າຄັນແມ່ນເຮົາຫົດແບບແລ່ນຮ່ອງເຄິ່ງກາງ ເຮົາປ່ອຍນ້ຳມາ ດູດນ້ຳມາບັກຫຼາຍແມ່ນບໍ່ ນ້ຳມັນກໍເສຍຖິ້ມແດ່ ແລ້ວກໍຫົດໄປ ແລ້ວມັນກໍແຫ້ງໄປແດ່ ຖິ້ມໄປແດ່. ແຕ່ວ່າຕົວນີ້ເຮົາຈະມາເລັງໃສ່ແຕ່ໝາກໂມຢ່າງດຽວເນາະ ຂຸມມັນຢ່າງດຽວ ສະພາບຂຸມອ້ອມແອ້ມແຖວນີ້ ແລ້ວກໍບ່ອນອື່ນ ບ່ອນນັ້ນເຮົາກໍບໍ່ໄດ້ຫົດໃສ່ເນາະ. ມັນຈະລົງແຕ່ສະເພາະຂຸມນີ້ ໃສ່ໝາກໂມແລ້ວກໍແລ້ວ ແລ້ວກໍເຮັດໃຫ້ຕົ້ນໝາກໂມເຮົາ ໃບໝາກໂມເຮົາຢູ່ຂຸມມັນນີ້ນະ ບໍ່ຫັກເນາະ. ໂຕທີ່ເຮົາສາດນ້ຳໃສ່ນັ້ນ ມັນອາດຈະເຮັດໃຫ້ມັນຫັກແດ່ ໂນ່ນນີ້ນັ້ນ ກະຄູຫຍັງຕ່າງໆ ມັນກະ ນ້ຳມັນກະເຊາະເອົາເຟືອງເຮົາອອກໄປນະ. ແຕ່ວ່າໂຕນີ້ຍັງຮັກສາຄວາມຊຸ່ມໄວ້ໄດ້ດີປົກກະຕິຢູ່ເນາະ. ນະ ເຫັນບໍ່ ເບື້ອງນັ້ນ ສວນຢູ່ເບື້ອງນັ້ນ. ດຽວເຮົາໄປເບິ່ງສະເນາະທຸກຄົນ. ລວມກັນກໍປະມານເກືອບເປັນ 7-8 ພັນພຸ້ນເດ້ ສຳລັບອັນນ່າ ສວນຢູ່ນີ້ເນາະ ເພາະວ່າມັນມີສອງເຈົ້າເນາະ ມີເຈົ້າໜຶ່ງຢູ່ເບື້ອງນັ້ນ ເຈົ້າໜຶ່ງຢູ່ເບື້ອງນີ້ ຂອງຂ້ອຍຢູ່ເບື້ອງນີ້ເນາະ. ແລ້ວເຮົາໄປເບິ່ງສະເນາະ ສະໜ່ວຍບໍ່ໃຫຍ່ເນາະທຸກຄົນເນາະ ແຕ່ວ່າເຮົາກໍສາມາດບໍລິຫານຈັດການນ້ຳໄດ້ນະ ນ້ຳເຮົາກໍສາມາດພຽງພໍເນາະ. ສະໜ່ວຍບໍ່ໃຫຍ່ ຖ້າວ່າເປັນອັນລະບົບການດູດແລ່ນຮ່ອງເຂົ້າເຄິ່ງກາງຕະກີ້ນະ ຂ້ອຍຄິດວ່ານ້ຳໜ້າຈະເບິດແລ້ວ ຫຼັງຈາກເດືອນໜຶ່ງທີ່ຜ່ານໄປ. ແຕ່ວ່າປັດຈຸບັນນີ້ຍັງຢູ່ເນາະ ຍັງຫົດໄດ້ຢູ່ ສະບາຍ. ຄວາມໝາຍປະມານໜ້າຈະແລ້ວສວນພຸ້ນແຫຼະ ໄລຍະເວລາອາດຈະ 3 ເດືອນນະ. ເອົາມາເບິ່ງສະກັນ. ນີ້ມັນຈະແລ່ນມາແບບນີ້ເນາະ ເຫັນບໍ່ ແລ່ນເຂົ້າມາແລ້ວກະແຍກອອກທາງ ດູດມາທາງທໍ່ໃຫຍ່ນີ້ ແລ້ວກະແຍກອອກໄປຫາທໍ່ນ້ອຍແຕ່ລະທໍ່ເນາະ ດູດມາທາງນັ້ນ. ເຊິ່ງວ່ານ້ຳເຮົາຈະໄປດູດ ແລ້ວກໍໃຊ້ຈັກດູດ ໃຊ້ຈັກດູດ ເຮົາກໍອາດຈະໃຊ້ຈັກດູດທົ່ວໄປແຫຼະເນາະ. ບາງຄົນອາດຈະໃຊ້ຈັກຕົວຮອນດ້າ ຕົວສີແດງກໍມີ ກໍໄດ້ເນາະ. ແຕ່ວ່າບາງຄົນອາດຈະໃຊ້ຕົວເປັນ ເຂົາຮ້ອງວ່າຈັກກົ້ນຫອຍກໍໄດ້ເນາະ ຕິດໃສ່ໜ້າລົດຕຸກຕອກນະ ເດີນຕາມນີ້ ໃສ່ທໍ່ຕົວນີ້ ມັນຈະບໍ່ຄືທໍ່ປ້ຳນ້ຳທີ່ເຮົາດູດແລ່ນຮ່ອງເນາະ ເຮົາຈະໃສ່ທໍ່ຕົວນີ້ແທນ ເຫັນບໍ່ ເຫັນບໍ່ ທໍ່ຕົວນີ້ຈົມລົງໄປເດ້ ສະກໍບໍ່ໃຫຍ່ເນາະ ເຫັນບໍ່ ສະບໍ່ໃຫຍ່ ສະປະມານ 5 ແມັດເນາະ 5 ແມັດຄູນ 5 ແມັດ ປະມານນັ້ນ ບໍ່ໃຫຍ່ເດ້ ແຕ່ວ່າຢາກເລິກໜ້ອຍໜຶ່ງເນາະ. ນີ້ ແລ້ວເບື້ອງນັ້ນ ເບື້ອງນັ້ນກະ ເຂົາເຈົ້າກະດູດ ເບື້ອງນີ້ເຮົາກະດູດ ສອງເຈົ້າດູດ ຄືວ່ານ້ຳຍັງຫຼາຍຢູ່ ກະດູດ ເວລາດູດເຮົາກໍບໍ່ໄດ້ໃຊ້ດູດນ້ຳຫຼາຍຂຶ້ນມາຫຼາຍປານໃດເນາະ. ໂອເຄນະ ສຳລັບການຣີວິວອັນສວນເຮົາກໍໜ້າຈະປະມານນີ້ ເຮົາມາເບິ່ງກ່ຽວກັບລະບົບການໃຊ້ສາຍນ້ຳຢົດຊີ້ນະເນາະ. ດຽວຄລິບໜ້າເຮົາຈະມາຕໍ່ເນາະ ເວລາເຂົາເຈົ້າຫົດ ເຮົາຊິມາໃຫ້ເບິ່ງວ່ານ້ຳມັນອອກຫຼາຍໜ້ອຍສ່ຳໃດ. ຄລິບນີ້ກໍໜ້າຈະປະມານນີ້.